ລາວ-ຈີນໄດ້ຮ່ວມກັນເປີດງານວາງສະແດງການຮ່ວມມືກະສິກຳ ແລະ ອຸດສາຫະກຳສີຂຽວປີ 2025 ລາວ-ຈີນ ນະຄອນຫຼວງວຽງຈັນ ແລະ ການແຂ່ງຂັນໄວໜຸ່ມສ້າງທຸລະກິດລາວ-ຈີນ. ພິທີຈັດຂຶ້ນໃນທ້າຍອາທິດຜ່ານມາທີ່ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ທີ່ວ່າ ການເສີມຂະຫຍາຍກຳລັງສີຂຽວຮ່ວມມືໄຊຊະນະ, ຈັດຂຶ້ນໂດຍ ຈິງກູນ້ຳທາ Agriculture Development Co. Ltd. ໂດຍມີ ຍຸນນານ ຕຽນຊື ສີຮວນ International Business Co. Ltd. ຮັບຜິດຊອບຈັດງານວາງສະແດງ, ເປັນການເຄື່ອນໄຫວເສດຖະກິດການຄ້າທີ່ສຳຄັນພາຍໃຕ້ຂອບເຂດການຮ່ວມມືໜຶ່ງແລວໜຶ່ງເສັ້ນທາງລາວ-ຈີນ. ງານວາງສະແດງສິນຄ້າປີນີ້ໄດ້ສຸມໃສ່ການປະສານສົມທົບຂອງການພັດທະນາອຸດສາຫະກຳສີຂຽວ, ສະແດງເຫັນຜົນສຳເລັດດ້ານການຂົນສົ່ງ, ການຄ້າອີຄອມເມີສຂ້າມປະເທດ, ວັດຖຸກໍ່ສ້າງທີ່ເປັນມິດກັບສິ່ງແວດລ້ອມ ແລະ ຜະລິດຕະພັນກະສິກຳ ແລະ ອາຫານວ່າງ, ທາງລົດໄຟລາວ-ຈີນ ບວກການຂົນສົ່ງທາງບົກແບບປະສົມປະສານ, ເວທີການຄ້າດິຈິຕອນ ແລະ ຜະລິດຕະພັນວັດສະດຸກໍ່ສ້າງສີຂຽວເປັນຈຸດເດັ່ນ, ສະໜອງຄວາມຕ້ອງການຂອງການກໍ່ສ້າງຕົວເມືອງ ແລະ ການຍົກລະດັບອຸດສາຫະກຳຂອງລາວຢ່າງມີປະສິດທິຜົນ. ງານແຂ່ງຂັນໄວໜຸ່ມສ້າງທຸລະກິດລາວ-ຈີນ ໂດຍສຸມໃສ່ຂະແໜງຂົນສົ່ງສີຂຽວ, ການຄ້າເອເລັກໂຕຣນິກຂ້າມປະເທດ ແລະ ອຸດສາຫະກຳປົກປັກຮັກສາສິ່ງແວດລ້ອມ ກໍໄດ້ຈັດຂຶ້ນພ້ອມໆກັນ, ໄດ້ດຶງດູດເກືອບ 20 ໂຄງການຂອງນັກທຸລະກິດລາວ-ຈີນ, ຜັກດັນໃຫ້ກັບໂຄງການທີ່ເຂົ້າຮ່ວມໂດຍການຝຶກອົບຮົມ, ນຳສະເໜີໂຄງການ, ໃຫ້ຄຳປຶກສາໂຄງການ. ຂະນະດຽວກັນ, ຂະແໜງການທີ່ກ່ຽວຂ້ອງຂອງພາກລັດຖະບານລາວ ໄດ້ກ່າວວ່າ ຈະສືບຕໍ່ປັບປຸງສະພາບແວດລ້ອມແຫ່ງການດຳເນີນທຸລະກິດໃຫ້ດີທີ່ສຸດ ແລະ ສະໜັບສະໜູນການຮ່ວມມືດ້ານອຸດສາຫະກຳສີຂຽວລາວ-ຈີນ. ງານຄັ້ງນີ້ຈະຊຸກຍູ້ອຳນວຍຄວາມສະດວກດ້ານການຄ້າຂ້າມປະເທດ, ເຊື່ອມໂຍງອຸດສາຫະກຳຢ່າງເລິກເຊິ່ງກວ່າເກົ່າ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.